ງາມເລີຍທາງໃນ. ຮະ? ລ້ານສາມ. ຕອນນີ້ກະໄດ້ມາພິພິທະພັນຢູ່ຫວຽດນາມ ເຮືອແຕ່ສະໄໝສົງຄາມ ກະມາເບິ່ງນຳກັນເດີ ຢູ່ທີ່ຫວຽດນາມ. ວັນນີ້ກະວັນທີ 28 ແມ່ນລະວະ ວັນທີ 28 ເດືອນ 7 2019 ມັນເປັນມື້ວັນທິດ ເຮົາກະໄດ້ມາທ່ຽວຢູ່ຫວຽດນາມ. ຢູ່ຕອນນີ້ກະຫໍພິພິທະພັນ ມາໃນຊ່ວງນີ້ກະເປັນເວລາບ່າຍໂມງໜຶ່ງເນາະ ບ່າຍໂມງ 6 ນາທີ. ຫໍພິພິທະພັນຢູ່ຫວຽດນາມ. ໂອ້ ມີເທົ່ານີ້ ໝົດເທົ່ານີ້ຊິບໍ່? ມີແຕ່ຍົນຊິບໍ່? ເອົາລົງຢູທູບ ເຂົາຕິດຕາມແດ່. ອໍ ພິພິທະພັນ. ໂອ້ ແດດ. ອັນນີ້ກໍຢູ່ທີ່ຍົນ ຢູ່ທີ່ຍົນ ຫຍັງນະ? ລົດໄຟ ລົດຢູ່ທີ່ຍົນເນາະ ຍົນຫ້າງໄປບໍ່ໄດ້ແລ້ວ. ຢູ່ທີ່ຍົນ ຢູ່ທີ່ຍົນ ຄັກຫຼາຍ ຄັກຫຼາຍ. ອັນນີ້ໃຊ້ກ້ອງຫຍັງນະ? ບອນລີລະເບີດ ບອນລີລະເບີດແຕ່ສະໄໝນັ້ນແຫຼະ. ຢູ່ຫໍພິພິທະພັນຢູ່ຫວຽດນາມ. ໂອ້ໂຫ ໃຫຍ່. ອັນຫວຽດນາມ. ໂອເຄ. ອັນນີ້ກໍແມ່ນ ອາດແມ່ນເຮືອນທີ່ສະໄໝສົງຄາມຕັ້ງແຄ້ມຢູ່ ອາດແມ່ນນີ້. ອັນນີ້ກໍແມ່ນແລ້ວ ສະໄໝສົງຄາມຕັ້ງແຄ້ມຢູ່ກັນລູກປືນ. ເຮົາຊິພາທຸກຄົນເຂົ້າໄປເບິ່ງຢູ່ທີ່ໃນ ຊິແມ່ນຫຍັງ ຊິມີອະໄລ ໄປດູກັນ. ໂອ້